ສະບາຍດີແມ່ບ້ານ. ພະນັກງານເພິ່ນມາແຕ່ເຊົ້າແຕ່ທ່ຽວ ດຸໝັ່ນແທ້ເນາະ. ອ້າວ ເປັນຄົນໃສເນາະ. ບໍ່ ມັນມາດຸໝັ່ນນີ້ແຫຼະ ເຂົາຊິໃຫ້ຢູ່ນຳ. ບໍ່ໜາວບໍ່? ໜາວກໍອົດແຫຼະ. ໜາວກໍອົດເອົາຫັ້ນແຫຼະເນາະ. ກໍບໍ່ແລ ເຂົ້າມາຢູ່ໃນພີ້ກໍບໍ່ໄດ້ໜາວປານໃດໃດ. ມັນລະ ມັນ ເປີດແອ ມັນເປີດແອ. ມັນລົມບໍ່ເຂົ້າ ລົມບໍ່ເຂົ້າ. ອັນນີ້ລະຄືຕະຫຼາດເນາະ ຕະຫຼາດທ່ານສາຍສະໝຸດ ແລ້ວກະຮ້ານອາຫານກາແລັກຊີ. ຖ້າຜູ້ຄົນບໍ່ຮູ້ບໍ່ຈັກເນາະ ພາຍໃນ ຫຼື ຕ່າງປະເທດ ຢາກມາຫຼິ້ນມາທ່ຽວຢູ່ທີ່ຮ້ານອາຫານກາແລັກຊີເນາະ ຊື່ເນາະ ຫຼືວ່າບ້ານບົວນີ້ລະ ລະກະມາໄດ້ເດີ. ມີຫຼາຍອັນຫຼາຍຢ່າງຄອຍໄວ້ບໍລິການ ເປັນຕົ້ນ ລູກຫຼານຢາກຫຼິ້ນຢາກກິນ ອາຍຸ 10 ປາຍປີລົງມານີ້ເນາະ 7-8 ປີ ມີເຄື່ອງຫຼິ້ນ ມີລົດ ມີລາງ ມີອັນອຸໂມງ ອຸໂມງ ໃຫ້ຫຼິ້ນໃຫ້ທ່ຽວ. ພໍ່ແມ່ກະ ລູກຫຼິ້ນແລ້ວ ລະກະກິນດື່ມຫັ້ນດື່ມນີ້ເນາະ ມີນ້ຳຫວານ ນ້ຳຫຍັງຫຼາຍຊະນິດ ມີອາຫານການກິນຄົບຊຸດຕາມສັ່ງ. ຮ້ານອັນນີ້ເພິ່ນເຮັດລະດັບອັນນັ້ນເດີ ລະດັບສາກົນ. ອັນນີ້ລະຄືບ່ອນຫຼິ້ນບ່ອນຫົວ. ອັນນີ້ກໍຄືໂຄຄົນຂຶ້ນໄປພຸ້ນເດັກນ້ອຍເນາະ ພຸ້ນ ລະກະໄຫຼລົງມານີ້ ໄຫຼລົງມານີ້ ອັນນີ້ຄືກັນ ຂຶ້ນໄປເທິງໆພຸ້ນລະ ໂອ້ ຂຶ້ນໄປເທິງພຸ້ນ ຂຶ້ນໄປເທິງພຸ້ນລະເດີ ຂຶ້ນໄປເທິງ ລະກະເຂົ້າອຸໂມງ. ອັນນີ້ເພິ່ນວ່າຫ້ອງອຸໂມງເດີ ອຸໂມງ ໄຫຼລົງມານີ້ ໄຫຼລົງມານີ້ ມາຊອດອອກນີ້ ນີ້ລະນະ ນີ້ເດ້ ເດ້ ປາກອຸໂມງນີ້ນະ ປາກອຸໂມງນະ ເດັກນ້ອຍ ຊອດອອກນີ້ ຂຶ້ນໄປເທິງພຸ້ນ ມັນມີຢູ່ບ່ອນຂຶ້ນຫຼິ້ນຂຶ້ນຫົວເນາະ ຫຼາຍບ່ອນຫຼາຍທີ່. ເດ້ ອັນນີ້ອີກ ອັນນີ້ກໍຂຶ້ນໄປເທິງພຸ້ນ. ອັນນີ້ເດັກນ້ອຍ ກໍລຸ້ນນ້ອຍລຸ້ນໃຫຍ່ ຜູ້ໃດສາມາດຂຶ້ນໂຕໃດໄດ້ກໍຂຶ້ນເນາະ. ອັນນີ້ກໍເປັນບ່ອນຫຼິ້ນບ່ອນຫົວຂອງນັ້ນ ມັນມີຢູ່ ລະບົບເພິ່ນເຮັດສອງຊັ້ນເດີ. ລະບົບເພິ່ນເຮັດສອງຊັ້ນ ຂຶ້ນເທິງພຸ້ນ ໄຫຼລົງມາລຸ່ມ ເປັນຄືຈັ່ງຊີ້ລະ. ອັນນີ້ລະແມ່ນຮ້ານ ຊື່ມັນລະຮ້ານອາຫານກາແລັກຊີ. ມີບ່ອນຫຼິ້ນບ່ອນຫົວນະ. ອັນນີ້ບ່ອນປັ່ນຈັກກະຍານເນາະ ກະລົດຖີບຫັ້ນລະ ລົດຖີບເລັກໆນ້ອຍໆຫຼິ້ນ. ມາເບິ່ງມາຊົມນຳກັນເດີ ທ່ານຜູ້ຊົມເດີ. ອັນນີ້ອີກບ່ອນໜຶ່ງເນາະ ບ່ອນນີ້ເປັນ ອັນນີ້ກໍເປັນບ່ອນລະຂຶ້ນໄປເທິງພຸ້ນ ຂຶ້ນໄປເທິງພຸ້ນ ແລ້ວກໍກ່ຽວລົງມານີ້ເດ້ ກ່ຽວ ກໍກ່ຽວລົງມາລົງນີ້ ມາເຂົ້າປາກອຸໂມງນີ້ ລະລອດ ໄຫຼລອດລົງມານີ້ ໄຫຼກ່ຽວໄປພຸ້ນ ລະຫັກໄປພຸ້ນ ຫັກມານີ້ເນາະ ແລ້ວກໍລະມາອອກນີ້ ມາອອກນີ້. ອັນນີ້ລະຄືປາກອຸໂມງເດີ ນີ້ເດ້ ເດ້ນະ ເດັກນ້ອຍເຂົາໄຫຼອອກມາຮູນີ້ລະ ອັນລະເດັກນ້ອຍເນາະ ອາຍຸປະມານ 5-6 ປີ 7-8 ປີ ຫຼືວ່ານັບແຕ່ພຸ້ນລະ 4 ປີ 5 ປີເນາະ 3 ປີກໍມາຫຼິ້ນໄດ້. ພໍ່ແມ່ກໍກິນຫັ້ນກິນນີ້ເດີ ຜູ້ໃດຢາກມາຫຼິ້ນເຄື່ອງຫຼິ້ນນີ້ເນາະ ເດີ ຂຶ້ນໄປເທິງພຸ້ນ ຂຶ້ນໄປເທິງພຸ້ນແລ້ວ ແລ້ວກໍໄຫຼລົງມານີ້ ມາໃສ່ໝາກ ອັນນີ້ໝາກບານຢາງນີ້ເນາະ ນີ້ໜ່ວຍນ້ອຍໜ່ວຍໃຫຍ່. ອັນນີ້ມັນເປັນເຄື່ອງຫຼິ້ນ ເຄື່ອງຫຼິ້ນຂອງເດັກນ້ອຍ. ພໍ່ແມ່ກະພາລູກມາແລ້ວເນາະ ມາແລ້ວ ແລ້ວກະລູກຫຼິ້ນຢູ່ນີ້ແລ້ວ ແລ້ວກະພໍ່ແມ່ກະກິນ ໃຜ ອັນ ຊອບຫຍັງເນາະ ມັກຫຍັງ ສັ່ງມາກິນ. ອາຫານລະຕາມສັ່ງ ອາຫານຕາມສັ່ງມີໝົດ ທຸກຊະນິດເດີ. ໃຜຢາກຫຍັງ ຢາກຫຍັງ ຢາກຫຍັງມີໝົດ. ມັກປີ້ງຊີ້ນບໍ ສຳລາບໍ ອັນໃດອັນໄປສັ່ງກໍມີສາລະພັດເດີ. ນີ້ລະຄືໂຕະຄືຕັ່ງເພິ່ນນີ້ລະເດີ. ນີ້ໂຕະຕັ່ງອັນນີ້ລະກະບ່ອນນັ່ງກິນນັ່ງດື່ມຫັ້ນລະນະ. ກວ້າງໃຫຍ່ໄພສານ ທ່ານຜູ້ຊົມເອີຍ. ມາ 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 ພາລູກພາເຕົ້າມາຫຼິ້ນເດີ. ລະດູຮ້ອນ ລະດູຮ້ອນລະມັນບໍ່ເປັນຫ່ວງເດີວ່າຮ້ອນນະເດີ. ໜີຮ້ອນມາເພິ່ງເຢັນຢູ່ນີ້ ເພາະວ່າເພິ່ນໃຊ້ລະບົບແອ. ບ່ອນລານຈອດລົດ ລານຈອດລົດນີ້ເພິ່ນກໍໃຊ້ລະບົບພອດເນາະ ພອດນ້ຳ. ເພິ່ນເປີດອັນນັ້ນຂຶ້ນ ອັນແບບເປັນຝອຍຫັ້ນນະ ເປັນຝອຍ ເປັນຝອຍ ເປັນຝອຍ. ບ່ອນຈອດລົດຈອດລາງ ບໍ່ຕ້ອງເປັນຫ່ວງ ເຢັນຕະຫຼອດ 24 ຊົ່ວໂມງ. ເຂົ້າມາໃນນີ້ ຄັນຍາມຮ້ອນລະຈະເກາະຢາກໜາວເດີ. ເພິ່ນໃຊ້ລະບົບແອໝົດ. ອັນນີ້ລະ ໂຕພັກນີ້ລະ ມັນເປັນພັກຮ້ານກິນກາເຟເດີ. ຮ້ານກິນກາເຟຍາມເຊົ້າ ປັດຈຸບັນນີ້ເພິ່ນຍັງບໍ່ໄດ້ເປີດ. ທາງປະມານພະເລາະລະມາຖ່າຍເອົາຢູ່ລາວໆ ຫວ່າງ 6 7 ໂມງຕົງໆເນາະ 7 ໂມງຕົງໆ. ມື້ນີ້ມາແຕ່ເຊົ້າສອງຄົນເນາະ. ສະບາຍດີເກ້. ສະບາຍດີ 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 ສະບາຍດີ. ມາແຕ່ເຊົ້າເລີຍແມ່ບ້ານ. ໂອ້ ແມ່ບ້ານກໍມາແຕ່ເຊົ້າເດ້. ດຸໝັ່ນຂະຫຍັນພຽນເນາະ. ເຫັນດີນຳ ເຫັນດີນຳ. ເງິນຄຳກະບໍ່ເຊາະບໍ່ຫາ ມັນກະບໍ່ເຊາະບໍ່ຫາກະບໍ່ໄດ້ເງິນທອງນັ້ນກະເນາະ. ແມ່ນລະ ລະ. ມາເບິ່ງມາຊົມນຳກັນນະ ຜູ້ໃດຢາກມາຫຼິ້ນມາຫົວ ພາລູກພາເຕົ້າມາກໍມາໄດ້. ອັນນີ້ກໍກາເຟ ມາ ກາເຟກໍມີ. ກາແລັກຊີເນາະ ຮ້ານອາຫານກາແລັກຊີ ກາແລັກຊີ. ອັນນີ້ມັນເປັນຕົວພາສາເດີ ພາສາກາງນີ້ລະເນາະ ພາສາກາງນີ້ລະ. ເພິ່ນຍັງບໍ່ໄດ້ໄຂໂຕ ເພິ່ນຍັງບໍ່ໄດ້ໄຂໂຕເດີ. ອັນນີ້ລະຢູ່ດ້ານນອກເນາະ ດ້ານທາງໜ້າ ອັນເດ ກາແລັກຊີນີ້ ທາງເຂົ້າ. ອັນນີ້ແມ່ນເພິ່ນຂຽນປ້າຍບອກຊີ້ເດີ ປ້າຍບອກຊີ້ ເພິ່ນຍັງບໍ່ໄດ້ໄຂເປີດໂຕ. ປະມານໂມງ 8 ໂມງເນາະ ອາດຈະເພິ່ນເປີດໂຕ. ອັນນີ້ກໍຄືສະຖານທີ່ເດີ ສະຖານທີ່ຕະຫຼາດເພິ່ນແມ່ນໝົດລະ ບໍລິເວນພຸ້ນລະຕະຫຼາດເພິ່ນ ຕະຫຼາດທ່ານສາຍສະໝຸດ ທີ່ຕັ້ງຢູ່ໂນນຫຼັກ 2 ເດີ ປະຕູໂນນຫຼັກ 2 ເດີ. ເປັນຄືຈັ່ງຊີ້ລະ ສະອາດສວຍງາມເນາະ ບ່ອນຈອດລົດຈອດລາງ. ອັນນີ້ຄືບ້ານບົວ ບ້ານບົວກໍເປັນຮ້ານອາຫານຄືກັນເດີ ສອງບ່ອນສອງແຫ່ງ. ນັ້ນລະ ອັນນີ້ມັນກໍຕິດຢູ່ກັບທາງເນາະ ຕິດຢູ່ກັບເສັ້ນທາງໃຫຍ່ ເສັ້ນທາງເສັ້ນນີ້ເພິ່ນວ່າເປັນເສັ້ນທາງ ແມ່ນຫຍັງບໍ່ລະ ເພິ່ນລະຂຶ້ນໄປທາງ ຕັ້ງແຕ່ວົງວຽນຫຼັກ 2 ເນາະ ຈົນຮອດວົງວຽນຫຼັກ 4 ຂຶ້ນໄປມະຫາໄຊ ກໍເປັນທາງເລກທີ 12 ເນາະ.